ສະບາຍດີ, ມື້ນີ້ຈະມາແນະນຳວິທີການສ້າງຖານຂໍ້ມູນ ຫຼັງຈາກທີ່ເຮົາຕິດຕັ້ງໂປຣແກຣມ Microsoft SQL Server ກໍໃຫ້ເຮົາລັອກອິນເຂົ້າໄປ, ຈາກນັ້ນກໍຄລິກໃສ່ເມນູ Database ເລືອກ ຄລິກຂວາ ເລືອກ New Database ຫຼັງຈາກນັ້ນກໍໃຫ້ຕັ້ງຊື່ຖານຂໍ້ມູນ ທີ່ຈະເກັບຂໍ້ມູນຕ່າງໆທີ່ເຮົາສະແກນນັ້ນເນາະ. ເຮົາສາມາດຕັ້ງຊື່ອີ່ຫຍັງກໍໄດ້, ຕົວຢ່າງເຮົາຈະຕັ້ງເປັນ Exam 2025 ກໍໃຫ້ພິມໃສ່ນີ້. ຫຼັງຈາກນັ້ນກໍຄລິກໂອເຄ, ກໍຖືວ່າ Exam 2025 ກໍຈະຖືກສ້າງຂຶ້ນ, ແຕ່ວ່າຢູ່ໃນຕາຕະລາງໂຕນີ້ຈະບໍ່ມີຫຍັງເທື່ອ. ສະນັ້ນເຮົາຈຳເປັນຈະຕ້ອງໄດ້ restore ຮ່າງຖານຂໍ້ມູນຫັ້ນເນາະ ທີ່ເປັນ master ຫັ້ນເຂົ້າມາສາກ່ອນ.